ຄົນເດີນທາງຫຼາຍໆ ຂະໜາດອອກໄປແລ້ວໄດ້ສອງຖ້ຽວຕອນເຊົ້ານີ້. ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ເສັ້ນທາງນອກເມືອງ ແຖວໆບໍລິເວນດົງນາໂຊກ ຫຼືວ່າແຖວໆໜອງບຶກເນາະທຸກຄົນ. ຕອນນີ້ດ້ານໜ້ານີ້ຈະເປັນວົງວຽນທີ່ເຂົາເຈົ້າເຮັດໃໝ່ນະເນາະ. ທາງໜ້າເຮົານີ້ຈະເປັນເສັ້ນທາງລະຫວ່າງດົງນາທອງໄປຫາໜອງພະຍາເນາະ. ວິດີໂອນີ້ຫັ້ນເຮົາຈະເດີນທາງໄປທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນເນາະ, ຈະໄປສົ່ງທີມງານເຮົາເດີນທາງກັບບ້ານ. ອັນນີ້ກໍຄືເສັ້ນທາງທີ່ເພິ່ນເຮັດຫາກໍແລ້ວໃໝ່ເນາະທຸກຄົນ. ປະດັບດິນກໍເຄີຍມາອັບເດດໃຫ້ທຸກຄົນໄດ້ເບິ່ງກັນແລ້ວເສັ້ນທາງນີ້, ແຕ່ວ່າຕອນນີ້ເພິ່ນມີການເຮັດເພີ່ມເຕີມ ກໍຄືໄຟຢູ່ເກາະກາງເນາະທຸກຄົນ, ເພິ່ນໃສ່ໄຟຢ່າງສວຍງາມເລີຍເນາະ. ສັນຍະລັກຂອງເສົາໄຟຂອງເພິ່ນຫັ້ນນະ ສວຍງາມເນາະ. ແຕ່ຊ່ວງນີ້ກໍເປັນຊ່ວງລະດູຝົນ ກໍຈະມີຕົ້ນໄມ້ໃບຫຍ້າເກີດຂຶ້ນຢ່າງຂຽວງາມເລີຍເນາະ. ແຖວນີ້ກໍຍັງບໍ່ທັນມີບ້ານເຮືອນເທື່ອເນາະ, ກໍເຫັນມີເຂົາເຈົ້າມາຈັດສັນດິນມາອີ່ຫຍັງເດ້. ໃນອະນາຄົດອັນໃກ້ນີ້ກໍໜ້າຈະເປັນຕົວເມືອງເຕັມໄປໝົດເລີຍ. ຄວາມຈິງສອງຂ້າງທາງເນາະ, ບໍ່ວ່າຈະເປັນທາງຂວາມືເຮົາ ທາງຊ້າຍມືເຮົາ ກໍຈະມີບ້ານເຮືອນເຕັມໄປໝົດເລີຍເນາະ. ທາງຂວາມືເຮົາກໍຈະເປັນໜອງປິງ ໜອງບົວທອງ ດົງປາແຫຼບ ອອກໄປດອນແດງ ຫ້ວຍຫົງເນາະ. ສ່ວນທາງຊ້າຍມືເຮົາກໍຈະເປັນໜອງບຶກ ຊຳເກດ ອອກໄປໜອງພະຍາເນາະທຸກຄົນ. ກໍເຮົາຈະອອກໄປເລື້ອຍ ໄປຮອດໜອງພະຍາກໍອອກໄປແຖວໆດົງໂດກ ຕາມມີໄຊຫຍັງປະມານນັ້ນເນາະ. ກໍເສັ້ນທາງສວຍງາມ ຕອນນີ້ວິວສວຍງາມເນາະ, ເນື່ອງຈາກວ່າບໍ່ທັນມີບ້ານເຮືອນປະຊາຊົນມາບັງວິວເທື່ອນະ. ຕອນນີ້ເປັນເວລາຕອນເຊົ້ານະທຸກຄົນ, ປະມານຈັກ 8 ໂມງຕອນເຊົ້າ ເຮົາຈະໄປສະຖານີລົດໄຟກັນ ແລ້ວດຽວຈະພາທຸກຄົນເບິ່ງບັນຍາກາດໃນການເດີນທາງໃນຕອນເຊົ້າຂອງມື້ວັນອາທິດມື້ນີ້ ວັນທີ 1 ເດືອນກໍລະກົດ ປີ 2023. ວັນທີ 2 ແລ້ວຫວາ? ມື້ນີ້ວັນທີ 2 ແລ້ວນະທຸກຄົນ, ຫຼົງມື້ ມື້ນີ້ວັນທີ 2 ແລ້ວ. ນີ້ກໍຈະມາມີມາຖົມດິນຖົມຫຍັງເນາະ, ແລ້ວກໍຍັງເປັນທົ່ງນາຢູ່ເດ້ ແຖວນີ້ນະ ຍັງເປັນທົ່ງນາຢູ່. ກໍຈະເປັນເສັ້ນທາງທີ່ເພິ່ນຕັດ ເພື່ອກຽມໃຫ້ຕົວເມືອງຂະຫຍາຍອອກມາປະມານນັ້ນເນາະ. ຖ້າເກີດວ່າມີບ້ານເຮືອນປະຊາຊົນມາຕັ້ງກ່ອນແລ້ວນີ້ ການຂະຫຍາຍເສັ້ນທາງ ການເຮັດເສັ້ນທາງກໍຈະລຳບາກໃນການເຮັດຄືນທີ່ດິນບໍ່ ໃນການຈະຕ້ອງໃຫ້ປະຊາຊົນຍ້າຍ, ບາງທີກໍບໍ່ມີການຕັ້ງຮ້ານຫຍັງລຸກລ້ຳອອກມາເຂດພື້ນທີ່ຂອງເສັ້ນທາງນະ, ກໍຕ້ອງໄດ້ຍ້າຍ ຕ້ອງໄດ້ຫຍັງກັນ. ແຕ່ວ່າເສັ້ນທາງເສັ້ນນີ້ເພິ່ນຈະຕັດມາກ່ອນທີ່ຈະມີບ້ານເຮືອນປະຊາຊົນມາຢູ່ແຖວນີ້. ນີ້ເຮົາກໍຮອດທີ່ບ້ານໜອງພະຍາແລ້ວເນາະ, ຕັ້ງແຕ່ບໍລິເວນແຖວທາງໜ້ານີ້ໄປກໍຈະເປັນບ້ານໜອງພະຍາແລ້ວ, ເປັນບ້ານໃຫຍ່ແລ້ວ ບ້ານໜອງພະຍາ. ນີ້ເຂົາເຈົ້າມາປູກຕົ້ນໄມ້ ແລ້ວກໍມາທຳຄວາມສະອາດນີ້ເນາະ. ມື້ນີ້ວັນອາທິດກໍງຽບເຫງົາເລີຍທຸກຄົນ, ສະດວກສະບາຍໃນການເດີນທາງເນາະ, ວັນອາທິດຕອນເຊົ້າອີກນະ. ຖ້າເປັນວັນອາທິດຕອນສວຍໆ ດຽວຕື່ມຈັກໜ້ອຍກໍຄົນກໍຈະອອກມາກັນຫຼາຍເດ້, ໂດຍສະເພາະແຖວຫ້າງຮ້ານ ແລ້ວກໍເສັ້ນທາງທີ່ຈະອອກໄປນອກເມືອງຈັ່ງຊີ້ເນາະ, ກໍລົດກໍຈະຫຼາຍໃນວັນອາທິດ ແຕ່ຈະຫຼາຍໃນຊ່ວງຕອນສວຍໆ. ຖ້າເປັນຕອນເຊົ້າໆແບບນີ້ກໍຈະສະດວກສະບາຍໃນການເດີນທາງເນາະ, ລົດບໍ່ຫຼາຍ. ຖ້າເປັນວັນເສົາເນາະ ຢູ່ທີ່ເມືອງໃຫຍ່ ໂດຍສະເພາະນະຄອນຫຼວງວຽງຈັນຈັ່ງຊີ້ ກໍຍັງຈະມີລົດຫຼາຍໄດ໋ວັນເສົາ, ເນື່ອງຈາກວ່າຄົນທີ່ເຮັດວຽກເອກະຊົນນະ ສ່ວນໜຶ່ງເນາະ ເຂົາເຈົ້າກໍຍັງເຮັດວຽກເຮັດການຢູ່ໃນມື້ວັນເສົາຫັ້ນນະ, ແຕ່ວ່າມື້ວັນອາທິດສ່ວນໃຫຍ່ກໍຄືພັກກັນເກືອບວ່າໝົດນະ. ຂ້າງໜ້ານີ້ຈະເປັນໄຟແດງສີ່ແຍກເນາະ, ລ້ຽວຊ້າຍໄປຈະອອກໄປທາງຊຳເກດ ອອກໄປທາງໂຮງໝໍແມ່ແລະເດັກ, ລ້ຽວຂວາກໍຄືອອກໄປຫ້ວຍຫົງເນາະ. ເຮົາຈະຊື້ໄປທີ່ໜອງພະຍາ ແລ້ວກໍດຽວເຮົາຈະລ້ຽວຂວາຢູ່ແຖວທາງໜ້າພຸ້ນ. ທາງໜ້າເຮົານີ້ ຕອນນີ້ຈະກາຍເປັນໄຟແດງ ເປັນສາມແຍກເນາະທຸກຄົນ. ລ້ຽວຊ້າຍກໍຄືໄປຕາມເສັ້ນທາງທີ່ຈະຂຶ້ນໄປທາງສີເກີດເນາະ ໄປອອກໄປເສັ້ນທາງເລກ 43 ເໜືອ. ເຮົາຈະລ້ຽວຂວານີ້ເພື່ອທີ່ຈະລົງໄປທາງເສັ້ນທາງ 450 ປີ ຫຼືວ່າຈະລົງໄປເສັ້ນທາງເລກ 43 ໃຕ້ເນາະ. ເສັ້ນນີ້ກໍຈະເປັນເສັ້ນເວັ້ນເມືອງກໍວ່າໄດ້ນະທຸກຄົນ. ມັນຈະເປັນເສັ້ນເຊື່ອມຕໍ່ລະຫວ່າງໃຕ້ໄປຫາເໜືອ ລະຫວ່າງເໜືອຫາໃຕ້ຫັ້ນນະ. ເພາະວ່າລົດບັນທຸກຫັ້ນຈະບໍ່ສາມາດເຂົ້າໄປໃນຕົວເມືອງນະຄອນຫຼວງວຽງຈັນເນາະທຸກຄົນ. ລົດບັນທຸກຈາກໃຕ້ຈະຂຶ້ນເໜືອ ຈາກເໜືອຈະລົງໃຕ້ ໂດຍຜ່ານນະຄອນຫຼວງວຽງຈັນ ກໍຈະຕ້ອງມາເສັ້ນນີ້ເນາະ ຈະຕ້ອງມາເສັ້ນນີ້. ພໍມາຮອດສີ່ແຍກສີເກີດຫັ້ນ ກໍຈະຕ້ອງລ້ຽວມາເສັ້ນນີ້ ແລ້ວກໍລົງໄປທາງເສັ້ນທາງເລກ 43 ໃຕ້ເນາະ. ກໍຈະຜ່ານແຖວສັນມີໄຊ ດົງໂດກເນາະ ທ່າຂາວອອກໄປ. ນີ້ຈະເປັນໄຟແດງຕານມີໄຊ. ເຮົາທັນບໍ່? ເຮົາທັນ ເຮົາທັນ ບໍ່ທັນ. ຊ້າຍມືເຮົາກໍຈະເປັນມະຫາວິທະຍາໄລແຫ່ງຊາດ ຫຼືວ່າດົງໂດກເນາະທຸກຄົນ. ແຖວນີ້ຈະມີຮ້ານຂາຍໂທລະສັບເຕັມໄປໝົດແລ້ວຕອນນີ້. ໜ້າເຮົານີ້ຈະເປັນໄຟແດງດົງໂດກເນາະທຸກຄົນ. ລ້ຽວຂວາກໍຄືເຂົ້າສູ່ຕົວເມືອງນະຄອນຫຼວງວຽງຈັນເນາະ, ລ້ຽວຊ້າຍກໍຄືລົງໄປຕາມເສັ້ນທາງເລກທີ 3 ໃຕ້ ຫຼືວ່າໄປຕາມເສັ້ນທາງໝາຍເລກ 10 ເນາະ ເພື່ອຈະໄປທາງທ່າງ່ອນ. ຊື່ໄປກໍຄືເສັ້ນທາງ 450 ປີເນາະທຸກຄົນ. ເຮົາຈະໄປສະຖານີລົດໄຟກໍຄືຕ້ອງຊື່ໄປນະ, ຊື່ໄປຕື່ມໜ້ອຍໜຶ່ງ ຜ່ານຄິວລົດສາຍໃຕ້ ຫຼືວ່າສະຖານີຜູ້ໂດຍສານສາຍໃຕ້ ໄປໜ້ອຍໜຶ່ງກໍລ້ຽວຊ້າຍເຂົ້າໄປກໍຈະເປັນສະຖານີລົດໄຟລາວຈີນນະຄອນຫຼວງວຽງຈັນ. ໄຟແດງແຫ່ງນີ້ຫັ້ນລົດຈະມັກຕິດກັນເນາະ, ແຕ່ວ່າມື້ນີ້ວັນອາທິດກໍທຳມະດາ. ຖ້າເປັນມື້ທຳມະດານີ້ ຕອນເຊົ້າຕອນແລງນີ້ ໂອ້ຍ ກວ່າຊິໄດ້ຜ່ານໄຟແດງນີ້ດົນເດ້. ນີ້ຢູ່ທີ່ນະຄອນຫຼວງວຽງຈັນ ທາງໜ້າເຮົານີ້ກໍຈະເປັນຈຸດທີ່ເຮົາຈະລ້ຽວຊ້າຍເຂົ້າໄປຫາສະຖານີລົດໄຟລາວຈີນ. ພໍມາຮອດບ່ອນນີ້ເຂົາເຈົ້າຈະມີນະຄອນຫຼວງວຽງຈັນເນາະ, ມີຂຽນຄຳວ່ານະຄອນຫຼວງວຽງຈັນ ແລ້ວກໍມີລູກສອນ ແລ້ວກໍມີຮູບລົດໄຟເນາະ, ແຕ່ວ່າບໍ່ໄດ້ບອກວ່າເປັນສະຖານີນະ, ຂຽນແຕ່ວ່ານະຄອນຫຼວງວຽງຈັນ. ອ້ ຕອນນີ້ເພິ່ນໃສ່ໄຟແດງແລ້ວເນາະ ບ່ອນຈຸດທີ່ຈະແຍກເຂົ້າໄປຫາສະຖານີລົດໄຟ ຕ້ອງໄດ້ຖ້າໄຟແດງ. ແລ້ວກໍຕອນນີ້ບ່ອນຈຸດທີ່ເຂົ້າໄປຫາຕົວສະຖານີແລ້ວ ເພິ່ນກໍເຮັດເປັນສັນຍະລັກ ເປັນປະຕູໂຄ້ງແບບນີ້ເນາະ ແລ້ວມີປ້າຍໂຄສະນາ ເປັນເສົາສັນຍະລັກ ເປັນແຄນເນາະ. ນີ້ເຮົາມາຮອດແລ້ວ ສະຖານີລົດໄຟລາວຈີນ. ສະຖານີນະຄອນຫຼວງວຽງຈັນກໍຈະເປັນສະຖານີທີ່ໃຫຍ່ທີ່ສຸດຂອງເສັ້ນທາງລົດໄຟລາວຈີນ ເບື້ອງທີ່ຢູ່ທາງປະເທດລາວເຮົາວ່າຊັ້ນຊະ. ຮອງລົງໄປກໍຈະເປັນສະຖານີຫຼວງພະບາງ. ໃນການເຂົ້າໄປສະຖານີລົດໄຟລາວຈີນຢູ່ທີ່ນະຄອນຫຼວງວຽງຈັນຫັ້ນ ຖ້າເກີດວ່າເຮົາຈະໄປສົ່ງພີ່ນ້ອງ ຫຼືວ່າຈະໄປຮັບພີ່ນ້ອງໄປ ແລ້ວກໍອອກມາບໍ່ເກີນ 10 ນາທີ ກໍບໍ່ຕ້ອງເສຍເງິນດອກທຸກຄົນ. ເຮົາສາມາດບອກພະນັກງານວ່າເອົາບັດຈັບເວລາໃຫ້ແດ່ວ່າຈັ່ງຊີ້ເນາະ ເພິ່ນກໍຊິເອົາອັນປີ້ຈັບເວລາໃຫ້ເນາະ. ແລ້ວເຮົາກໍເຂົ້າໄປສົ່ງ ຫຼືວ່າເຂົ້າໄປຮັບພີ່ນ້ອງ ແລ້ວກໍອອກມາ ແລ້ວເພິ່ນກໍຊິກວດເບິ່ງປີ້ ຖ້າບໍ່ເກີນ 10 ນາທີກໍຄືບໍ່ໄດ້ເສຍເງິນ ຖ້າເກີນ 10 ນາທີກໍຄືຕ້ອງໄດ້ເສຍ 10,000 ກີບເນາະ. ແຕ່ວ່າຖ້າວ່າເຮົາຊິໄປຈອດຄ້າງຄືນ ເຮົາຊິໄປຫຼວງພະບາງ ຫຼືໄປແຂວງອື່ນຊີ້ ເຮົາຊິໄປເອົາລົດໄປຈອດໄວ້ຢູ່ທີ່ສະຖານີລົດໄຟລາວຈີນ ຢູ່ທີ່ນະຄອນຫຼວງວຽງຈັນກໍໄດ້ເຊັ່ນດຽວກັນເນາະ. ເຂົາເຈົ້າມີຮັບຝາກຄ້າງຄືນນະ ຂ້າມຄືນ ຂ້າມຄືນ. ຂໍຈັບເວລາແດ່. ໃຊ່ ຄົນເຮົາກໍບອກເຂົາເຈົ້າວ່າຂໍບັດຈັບເວລາແດ່ ທີຫຼັງເພິ່ນກໍຊິເອົາບັດຈັບເວລາໃຫ້ ວ່າເຮົາເຂົ້າຈັກໂມງ ແລ້ວດຽວເຮົາອອກມາ ເພິ່ນກໍຊິກວດວ່າເຮົາເຂົ້າຈັກໂມງ ແລ້ວເຮົາອອກມາຈັກໂມງຊີ້. ອາດຈະມີຫ້ອງນ້ຳໃຫ້ບໍລິການແລ້ວນະທຸກຄົນ ແຕ່ຕ້ອງໄດ້ຈ່າຍເງິນເດີ. ມີຫ້ອງນ້ຳ ມີບ່ອນຝາກລົດຈັກລົດໃຫຍ່. ນີ້ມີຄົນເດີນທາງຫຼາຍໆ ຂະໜາດອອກໄປແລ້ວໄດ້ສອງຖ້ຽວຕອນເຊົ້ານີ້. ນີ້ກໍຄືບັນຍາກາດສະຖານີລົດໄຟລາວຈີນນະຄອນຫຼວງວຽງຈັນໃນຕອນເຊົ້າໆນະ. ອອກໄປແລ້ວສອງຖ້ຽວເນາະ ຕອນເຊົ້ານີ້. ອັນນີ້ກຳລັງຈະເປັນຖ້ຽວທີສາມ ແຕ່ຄົນກໍຫຼາຍເດ້ ຖືວ່າຄົນເດີນທາງຫຼາຍ. ມື້ນີ້ວັນອາທິດແດ່ເນາະ ມື້ນີ້ວັນອາທິດແດ່. ເຫັນໄໝ ຄົນຈະເດີນທາງກັນເຕັມເລີຍ. ອັນນີ້ຄືຄົນຈະເດີນທາງຖ້ຽວ 9 ໂມງ 9 ໂມງປາຍເນາະ ເຕັມເລີຍ. ເມື່ອກ່ອນຫັ້ນເຄີຍມີກະແສວ່າຄົນລາວຈະມີເງິນຂີ່ລົດໄຟບໍ່ຊັ້ນນະ ແລ້ວກໍຕອນຊ່ວງໃໝ່ໆຫັ້ນກໍແບບ ກວ່າຈະໄດ້ປີ້ຂຶ້ນລົດໄຟ ກວ່າຈະໄດ້ນັ້ນກໍຕ້ອງແບບ ຕ້ອງຕໍ່ຄິວ ຕ້ອງອີ່ຫຍັງຫັ້ນນະເນາະ. ແລ້ວກໍຫຼາຍຄົນກໍເວົ້າວ່າເປັນຊ່ວງໃໝ່ໆ ເຫີກັນຊ່ວງໃໝ່ໆຊື່ໆເນາະ. ຕອນນີ້ກໍຜ່ານໄປແລ້ວປີກວ່າໆນະທຸກຄົນ ແຕ່ຄົນກໍຍັງຫຼາຍທຸກມື້ຢູ່ໃນການເດີນທາງ ມີທັງນັກທ່ອງທ່ຽວ ແລ້ວກໍຄົນທົ່ວໄປເນາະ ພີ່ນ້ອງເຮົາເດີນທາງກັນ ເພາະວ່າມັນສະດວກສະບາຍຫັ້ນນະເນາະ ມັນສະດວກສະບາຍ. ແລ້ວຕອນທຸກມື້ນີ້ເພິ່ນກໍມີການເພີ່ມຖ້ຽວໄດ໋ເນາະ ມີການເພີ່ມຖ້ຽວອີກ ກໍເຮັດໃຫ້ຖ້າເປັນມື້ປົກກະຕິ ມື້ຈັນຫາວັນພະຫັດຈັ່ງຊີ້ ປ້າດາວິນກໍເຄີຍມາສົ່ງອ້າຍສົ່ງຫຍັງ ເຮົາສາມາດມາຊື້ປີ້ແລ້ວກໍຂຶ້ນລົດໄດ້ເລີຍເນາະ ຖ້າລົດບໍ່ເຕັມຫັ້ນນະ. ແຕ່ຖ້າເປັນເສົາອາທິດກໍ ສຸກເສົາອາທິດຈັ່ງຊີ້ ແນະນຳໃຫ້ມາຈອງໄວ້ກ່ອນເນາະ ໂດຍສະເພາະຈາກສະຖານີນະຄອນຫຼວງວຽງຈັນຂຶ້ນໄປທາງເໜືອຈັ່ງຊີ້ນະເນາະ. ເຮົາອອກມາວັນນີ້ບາງທີຈະມີພະນັກງານຢືນກວດປີ້ເຮົາວ່າເຮົາເຂົ້າຈັກໂມງອອກຈັກໂມງເນາະ ແຕ່ບາງຄັ້ງມັນກໍບໍ່ມີຄົນກວດ ກໍອອກມາໄດ້ເລີຍນະທຸກຄົນ. ທັງໝົດນີ້ກໍຈະເປັນການຖ່າຍບັນຍາກາດໃນການເດີນທາງມາສົ່ງທີມງານເຮົາກັບໄປຢາມບ້ານເນາະທຸກຄົນ ຂອງມື້ວັນອາທິດນະ. ກໍມາຕາມເສັ້ນທາງທີ່ໄດ້ເວົ້າມາຫັ້ນແຫຼະເນາະ. ກໍຈະຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ໄປຕິດຕາມກັນວິດີໂອຕໍ່ໄປຈາກຊ່ອງປະດັບດິນເດີ. ບາງທີອາດຈະພາທຸກຄົນໄປເລາະໄປເບິ່ງສະຖານທີ່ບ່ອນໃດ ໄປຖ່າຍເສັ້ນທາງບ່ອນໃດໃຫ້ທຸກຄົນໄດ້ເບິ່ງກັນຢູ່ທີ່ນະຄອນຫຼວງວຽງຈັນອີກຕື່ມ ກໍໄປຕິດຕາມກັນວິດີໂອຕໍ່ໆໄປຈາກຊ່ອງປະດັບດິນ. ສຳລັບວິດີໂອນີ້ສະບາຍດີ.